5 ໂມງເຊົ້າ. ນີ້ຄືທີ່ພັກເຮົາຄືນນີ້ ພັກຢູ່ສຸກສາລາຊຳຫຼວງ ຢູ່ບ້ານໃໝ່ຖາວອນ ມາພັກນຳໝໍດາວເພິ່ນ. ໂອ້ ຢູ່ທາງນີ້ ໂອ້ ຄືນນີ້ເບິດຄືນ ກະແລ່ງຂວາຍຊຸມນີ້ດອກ ພີ່ນ້ອງເອີຍ. ຄືນນີ້ບໍ່ເງິນກະນອນຫຼັບໆຕື່ນໆແດ່ ເພາະວ່າຢ້ານລົດ ອັນນີ້ ເພາະວ່າປະໄວ້ຢູ່ນອກ ຢ້ານ ເພາະວ່າບໍ່ຄຸ້ນເຄີຍແດ່ ລົດນະ ປະໄວ້ຢູ່ນອກ ລົດຈັກກະຍານເຮົາ ປະໄວ້ຢູ່ຂ້າງນອກນີ້ແຫຼະ ແລ້ວເຮົາກໍນອນຢູ່ໃນ ຫຼັບໆຕື່ນໆ ພີ່ນ້ອງເອີຍ. ຄືນນີ້ຫຼັບແດ່ຕື່ນແດ່ ເພາະວ່າຈອບເບິ່ງລົດແດ່ ຢ້ານລົດເສຍ ເພາະວ່າບໍ່ເຄີຍມາອາໄສຢູ່ເຂດນີ້ຈັກເທື່ອ ພີ່ນ້ອງເອີຍ. ກຳລັງຄັ້ງແລກໃນຊີວິດທີ່ມາອາໄສ ຖືວ່າພີ່ນ້ອງເພິ່ນຕ້ອນຮັບເຮົາດີຫຼາຍ ພີ່ນ້ອງເອີຍ ແລ້ວກໍໃຫ້ພັກທີ່ພັກອາໄສຢູ່ທາງນີ້. ອັນນີ້ໜ້າຈະເປັນຫ້ອງການບ້ານບໍ່? ແມ່ນອີ່ຫຼີ ຫ້ອງການບ້ານ ອັນນີ້ ບັນຍາກາດຍາມເຊົ້າເດ້ມື້ນີ້ ແຕ່ເຊົ້າເລີຍພີ່ນ້ອງເອີຍ ບໍ່ທັນໄດ້ ນີ້ 5 ໂມງເຊົ້າເດີ້. ໂອ້ ບໍ່ມີປ້າຍຊ້ຳ ສຸກສາລາເນາະ ໂຮງໝໍນ້ອຍ ເພິ່ນວ່າ ໂຮງໝໍນ້ອຍຊຳຫຼວງພຸ້ນແຫຼະ. ທີ່ພັກຄືນນີ້ ຄືໝູ່ບ້ານນີ້ຈະມີຢູ່ເປັນຫຍັງລະ ກໍເປັນຄຸ້ມເນາະພີ່ນ້ອງ ເປັນຄຸ້ມຢູ່ເບື້ອງນີ້ແດ່ ແລ້ວກໍແຖວນີ້ ແລ້ວກໍຟາກເບື້ອງນັ້ນແດ່ ເບື້ອງໂນ້ນ ພູເບື້ອງນັ້ນເນາະ. ກໍຊິມາທາງນີ້ກໍມີອ່າງນ້ຳ ແລ້ວກໍເບື້ອງນີ້ຈະແມ່ນໂຮງຮຽນເນາະ ຫຼືວ່າໂຮງຮຽນຂອງເຂົາເຈົ້າ ໂຮງຮຽນຂອງພີ່ນ້ອງບ້ານໃໝ່ຖາວອນ ແລ້ວກະທາງບ້ານຫຼັກເສງກະລົງມາຮຽນຢູ່ນີ້. ແຕ່ວ່າບ່ອນນີ້ນີ້ບໍ່ຮູ້ວ່າເຂົາເຮັດຫຍັງນີ້ ບ່ອນເຮັດໃໝ່ໆ ພີ່ນ້ອງເອີຍ. ອາກາດຢູ່ນີ້ຈະເປັນສີໜາວໆແດ່ນະ ຕື່ນມາຍາມເຊົ້າພີ່ນ້ອງ ເປັນສີໜາວໆ ຕື່ນມາຍາມເຊົ້າ. ຝັ່ງນີ້ຈະແມ່ນໜອງນ້ຳເນາະ ເປັນໜອງນ້ຳທີ່ໃຫຍ່ຂອງບ້ານເລີຍແຫຼະ. ໂອ້ ຝູງຄວາຍນະກຳລັງຍ່າງລົງໄປພີ່ນ້ອງເອີຍ. ເປັນໜອງນ້ຳ ອັນນີ້ແມ່ນມີການກໍ່ສ້າງໃໝ່ ໜ້າຈະແມ່ນໂຮງຮຽນ ຄັນບໍ່ແມ່ນບ້ານພັກຂອງຄູອາຈານນະ. ວ້າ ພີ່ນ້ອງເອີຍ ຄັ້ງແລກໃນຊີວິດທີ່ໄດ້ມາພັກມາອາໄສຢູ່ທາງບ້ານເພິ່ນ ທາງບ້ານພີ່ນ້ອງຊົນເຜົ່າເຂດພູດອຍເພິ່ນທາງນີ້ ບໍ່ເຄີຍມາຈັກເທື່ອ. ຝູງຄວາຍນີ້ກຳລັງຈະເຂົ້າປ່າ ຄືນນີ້ປ່ອງແປ່ງປ່ອງແປ່ງເບິດຄືນຢູ່ທາງນີ້. ອັນນີ້ຈະແມ່ນໜອງນ້ຳທີ່ເຂົາເຈົ້າຕັນໄວ້. ມີເມກມີໝອກ ອັນນີ້ຍາມເຊົ້າມີອາຍນ້ຳຂຶ້ນຢູ່. ອາກາດຈະເປັນສີໜາວໆ ພີ່ນ້ອງ. ວານນີ້ກໍ ໂອ້ຍ ພີ່ນ້ອງເອີຍ ນີ້ຄືໝູ່ບ້ານພີ່ນ້ອງຊົນເຜົ່າຕະຫຼຽງເພິ່ນທີ່ຢູ່ທາງເຂດນີ້. ໜອງນ້ຳນະ ມີປູປາ ເຂົາເຈົ້າປ່ອຍປາ. ຍິນນ້ອງຊາຍລິດເພິ່ນເວົ້າໃຫ້ຟັງ ເພາະວ່ານ້ອງຊາຍເພິ່ນຢູ່ທາງເຂດນີ້. ໂອ້ຍ ພີ່ນ້ອງເອີຍ ເພາະວ່າເຮົານອນຄືນນີ້ບໍ່ເຕັມອີ່ມແດ່. ມື້ນີ້ແມ່ນຊິເດີນທາງຂຶ້ນໄປທາງດາກຈຶງອີກເທື່ອໜຶ່ງ ພີ່ນ້ອງເອີຍ ວ່າຊິຂຶ້ນໄປແຕ່ມື້ວານນີ້ ກໍເລີຍແບບວ່າອອກໄປເລາະທາງນີ້ກ່ອນ ແລ້ວກໍມື້ອື່ນ ເພິ່ນວ່າ ກໍເລີຍວ່າຊິວາງແຜນຂຶ້ນໄປມື້ນີ້. ກໍ ເອີ ພີ່ນ້ອງເອີຍ ໜ້າຕາກໍບໍ່ທັນລ້າງເດ້ ເຊົ້າມື້ນີ້ ບໍ່ທັນລ້າງ ບໍ່ທັນໄດ້ລ້າງໜ້າ. ກໍຂຶ້ນມາເກັບພາບຍາມເຊົ້າໃຫ້ພີ່ໃຫ້ນ້ອງໄດ້ເບິ່ງກ່ອນ ເພາະວ່າຢູ່ເຂດນີ້ນະ ມັນເປັນເຂດທີ່ອາກາດດີຫຼາຍພີ່ນ້ອງ ອາກາດດີ ຍາມເຊົ້າອາກາດຈະເຢັນເນາະ ຍາມແລງໆອາກາດກໍຈະເຢັນຄືກັນພີ່ນ້ອງເອີຍ. ມື້ວານນີ້ມີຝົນຕົກເດ້ ເຮົາມາຫວ່າງຊ່ວງ 1 ໂມງນະ ຕອນໄປເຂດທາງພຸ້ນເນາະ ໄປເຂດນະ ມີຝົນຕົກ. ອັນນີ້ແຫຼະໂຮງບານຢູ່ ໂຮງບານ ຫຼືວ່າໂຮງໝໍນ້ອຍປະຈຳບ້ານ ພຸ້ນແຫຼະ ຮອດພຸ້ນພີ່ນ້ອງເອີຍ ເຫັນບໍ່ ໄຟເຂົາໄຕ່ນະ ມີໝູ່ບ້ານຮອດພຸ້ນແຫຼະພີ່ນ້ອງ. ເຂົາເຈົ້າຈະຕັ້ງເປັນຈຸດເປັນບ່ອນນະ ເຮືອນຊານບ້ານຊ່ອງເພິ່ນ. ແລະວ່າມື້ວານນີ້ ແລງວານນີ້ ເຮົາໄປອັນນະ ໄປອາບນ້ຳແມ່ນຢູ່ໃຕ້ພຸ້ນເນາະ ຢູ່ໃຕ້ ຢູ່ແຖວເຮືອນບ່າວລິດເພິ່ນ. ແລ້ວກະມື້ນີ້ແມ່ນເຮົາຊິໄດ້ໃສ່ນ້ຳຢູ່ນີ້ ເພາະວ່າຢູ່ໂຮງໝໍນີ້ກະນ້ຳມາຄືນນີ້ພີ່ນ້ອງເອີຍ ກະຄືຊິໄດ້ລ້າງໜ້າລ້າງຕາຢູ່ນີ້. ອໍ ແລ່ນລົດ ລົດປະຈຳໂຮງໝໍເພິ່ນເດ້ນີ້ ດຽວຊິໃຫ້ເບິ່ງທີ່ພັກຄືນນີ້. ນີ້ແຫຼະທີ່ພັກເຮົາຄືນນີ້ ຕ້ອງຂອບຄຸນທາງບ່າວດາວ ບ່າວລາວໃຕ້ເພິ່ນ ບ່າວດາວເພິ່ນຕ້ອນຮັບເຮົາເປັນຢ່າງດີ. ມານອນກັບເພິ່ນ ວ່າຊິນອນຢູ່ໃນພຸ້ນ ບໍ່ເງິນບໍ່ກ້ານອນຜູ້ດຽວ ກໍເລີຍມານອນນຳເປັນໝູ່ຢູ່ນີ້. ໂອ້ ແທ້ເນາະ ຂອງແທ້ ເພິ່ນຕ້ອນຮັບເຮົາດີຫຼາຍພີ່ນ້ອງເອີຍ ຕ້ອນຮັບເຮົາດີຫຼາຍພີ່ນ້ອງທາງນີ້. ຝາກຊ່ອງແດ່ເດີ ຝາກໄປຕິດຕາມຊົມຊ່ອງເນາະ ດາວບ່າວລາວໃຕ້ແດ່ເດີ ເປັນພາສາໄທ ພິມດາວບ່າວລາວໃຕ້ ກໍຝາກໄປເປັນກຳລັງໃຈໃຫ້ເພິ່ນແດ່ເດີພີ່ນ້ອງ. ຄັບ ຄັກຫຼາຍພີ່ນ້ອງເອີຍ ຄືບໍ່ເງິນເວົ້າແຫຼະ ຄືນນີ້ຫຼັບໆຕື່ນໆ ຈັກເປັນແນວໃດດອກ ເປັນຫ່ວງລົດແດ່ທາງນັ້ນ. ອັນຊິຫຼັບກໍຄຶດອີກນະ ຕ້ອງຈອບ. ໂອ້ຍ ປອດໄພ ບໍ່ເປັນຫຍັງດອກ ເນາະ ເຈົ້າຖິ່ນເພິ່ນກາຣັນຕີໄວ້ຄັກແນ່. ບາຍ ພີ່ນ້ອງເອີຍ ໂອ້ໂຫ ມື້ແລງວານນີ້ເຮົາໄປແຖວເຂດພຸ້ນແຫຼະ ຂ້າມພູລູກນີ້ໄປເດ້ພີ່ນ້ອງ. ແລງວານນີ້ຂ້າມພູນີ້ໄປ ໄປທາງບ້ານຫຼັກ 20 ໝູ່ບ້ານເກົ່າເພິ່ນທາງນັ້ນ. ອັນນີ້ຫຍັງອີກ ຍິນສຽງດັງກອກແກກຢູ່ ມີຄົນແຊັດມາບໍ? ແມ່ນຢູ່ບໍ່ວະ? ຈະເປັນແນວໃດອີກ? ໂອ້ ນ້ອງຄິງເພິ່ນແຊັດມາວ່າ ໝາເຫົ່າຄືນນີ້ຈົນບໍ່ກ້ານອນ. ໂອ້ ເຫົ່າໃຜເດ້? ບ່າວລິດກໍແຊັດຫາ ບອກໄປຫາເພິ່ນນີ້ ຕື່ນແລ້ວບໍ່? ມານີ້ເດີ. ປາໂທ້ ບ່າວດາວ ຈັ່ງໃດ ຂ້ອຍຊິໄປຫາບ່າວລິດກ່ອນໄດ໋ນີ້. ໄດ້ກະຕາຊະນະຊະຕາ ເພິ່ນບອກໃຫ້ໄປຫານີ້. ຈັກໜ້ອຍ ໄປກໍຊິລົງໄປກັນນະ. ໂອເຄ ໂອເຄ ເອົາ ພີ່ນ້ອງເອີຍ ຊິລົງໄປຫາບ່າວລິດເພິ່ນກ່ອນ.